ບາຍດີເນາະ FC ຝັ່ງລາວຝັ່ງໄທເນາະ. ຂ້ອຍກວດເບິ່ງມິ້ນແຕ່ລະມິ້ນ ຂ້ອຍເຫັນແຕ່ມິ້ນໜຶ່ງເນາະ ທີ່ຖືກໃຈຂ້ອຍເນາະ ມິ້ນໂຕນີ້ເດີ. ເວົ້າເລື່ອງນ້ອງຄົນນີ້ຖືກເລກເນາະ. ມິ້ນໂຕນີ້ຖືກໃຈຫຼາຍ ມິ້ນຖືກໃຈແຮງເນາະ. ຕ້ອງເຮັດແບບນີ້ເດີພີ່ນ້ອງເດີ ຕ້ອງເຮັດແບບນີ້ເນາະ. ກ້າບໍ່? ຕ້ອງເຮັດແບບນີ້ແຫຼະ. ໜຶ່ງ ມີຂໍ້ໜຶ່ງ ຂໍ້ສອງ ຂໍ້ສາມເນາະ ສຸດຍອດໂລດ. ກ້າບໍ່ລະ? ກ້າບໍ່? ກ້າໄປສາບານບໍ່ເນາະ? ຖ້າກ້າໄປສາບານແທ້ນີ້ ຖືວ່າເກັ່ງ ເພາະວ່າຄຳສາບານນີ້ເປັນຄຳທີ່ສັກສິດ. ບາງຄົນວ່າພຸ້ນແຫຼະ ຊາດໜ້າພຸ້ນແຫຼະ ມັນບໍ່ມີ ເພາະວ່າເຂົາຮູ້ເບິດວ່າເກີດມາຊາດນີ້ ເວນກຳນຳທັນ ນຳໃນຊາດນີ້ ຕ້ອງໄປສາບານ. ຂ້ອຍບອກວ່າເຈົ້າ ເຖິງວ່າເຈົ້າຊິກ້າ ເຈົ້າກໍຍ່ຽວຍ່າງນະພີ່ນ້ອງ. ຍ່ຽວຍ່າງ ຕ້ອງເຮັດແບບນີ້ ຄືລາວມິ້ນມານີ້ຖືກ. ຂ້ອຍຢ້ານແຕ່ເຈົ້າຍ່ຽວຍ່າງ. ຄຳສາບານນີ້ເປັນຄຳທີ່ສັກສິດ. ຄັນບໍ່ໄດ້ເງິນແທ້ ຄັນວ່າບໍ່ໄດ້ເງິນແທ້ ທີ່ວ່າແມ່ເດັກເອົາບິນໄປຫັ້ນນະ ໄປສາບານເລີຍ ໝັ້ນໃຈ ໝັ້ນໃຈໄປສາບານໂລດ. ຂ້ອຍຢ້ານແຕ່ວ່າຍ່ຽວຍ່າງ. ຂ້ອຍຮູ້ ຂ້ອຍກໍຮູ້ຢູ່ວ່າຄຳສາບານຢູ່ໃນເຮົາ ໂຕເຮົານີ້ນະ ແທນທີ່ວ່າເຮົາຜິດນີ້ນະ ຄັນວ່າໄປສາບານ ເຮົາ ຄັນວ່າໄປບໍ່ໄປສາບານ ຄັນວ່ານະ ສົມມຸດວ່າຂ້ອຍເປັນແມ່ເດັກເນາະ ໄປ ປາກນີ້ໄປຢູ່ ແຕ່ວ່າໃຈນີ້ບໍ່ຢາກໄປ ຍ່ຽວຍ່າງແນ່ນອນ. ແຕ່ວ່າຄຳສາບານເນາະ ໜຶ່ງຄືທ້ອງໃຫຍ່ພີ່ນ້ອງ. ຂ້ອຍເຫັນຫຼາຍຄົນລະສາບານທ້ອງໃຫຍ່ ສຸດທ້າຍທ້ອງໃຫຍ່ ທຸກຄົນກໍຊິເຫັນດອກ ທ້ອງມັນກໍໃຫຍ່ເນາະ. ກິນນ້ຳ ໄປສາບານກິນນ້ຳຢູ່ໃນວັດ ກິນ ຜູ້ນີ້ກໍກິນ ສຸດທ້າຍຜູ້ນັ້ນຫັ້ນຮຽບຮ້ອຍ ກິນນ້ຳທ້ອງໃຫຍ່ ແລ້ວກະສາບານ ບາງຄົນກໍບໍ່ຢາກເວົ້າ ພາຫາກິນດອກເນາະ ສາບານພາ ກໍບໍ່ອອກໄປຮອດ ເວລາຝົນຕົກຫັ້ນບໍ່ຢາກອອກຮອດເຮືອນ. ນີ້ແຫຼະ ແບບນີ້ແຫຼະ ຕ້ອງສາບານສີ່ຫ້າຂໍ້ໂລດ. ຂ້ອຍບອກວ່າຍ່ຽວຍ່າງ.